ເພາະວ່າ ໂອ້ຍ ສະບາຍດີພີ່ນ້ອງ ທີ່ລົງລຸງຄູນບອກເພິ່ນແລ້ວ ເພິ່ນຈະໄປເອົາລົດມາຖ້າຢູ່ນີ້ເນາະ ຂວັນບ້ານນາມື້ນີ້ ໂຕນີ້ແມ່ ກັບມາຮອດບ້ານແລ້ວທຸກຄົນ ກັບມາແຕ່ບ້ານນ້ອງມວຍເລີຍເນາະ ຮອດບ້ານບ່າວຂວັນຮຽບຮ້ອຍແລ້ວກະມາທັນສົ່ງສະການ. ເອົາ ຊ່ວຍກັນພີ່ນ້ອງເຮົາ ເຄື່ອງຍັງຫຼາຍເນາະ ແຜ່ເຫື່ອແຜ່ແຮງ ລູກຫຼານຍາດພີ່ນ້ອງເຮົາ ຖືວ່າມາຮ່ວມໃນການໃນງານກະໄດ້ ອອກມາສົ່ງສະການເລີຍ ມາສົ່ງເສຍເປັນຄັ້ງ ສຸດທ້າຍເນາະ ກະຖືວ່າເພິ່ນໄດ້ຈາກພວກເຮົາໄປ ພີ່ນ້ອງເຮົາລວມອາຍຸໄດ້ 63 ປີເດີພີ່ນ້ອງເຮົາ. ເສຍຊີວິດກະທັນຫັນທຸກຄົນ ບ້ານເຮົາກໍຕາຍມາແຮງທຸກຄົນ ຕາຍມາແຮງບໍ່ ຫຼືຕາຍມີແຮງ. ເຂດຕອນນັ້ນມີແຕ່ 62 ເນາະ ຖ້າປ່ອຍຊຸກກໍ 62 ຕາຍ ເຂດຕາແຊນ 62 ເນາະ ນ້ອຍ ກະປົງຜົນລະໄມ້ນຳມືພີ່ນ້ອງ ຊ່ວຍກັນເນາະ ທາງຟືນໄຟໃນທູບໃນທຽນກໍມອດກ່ອນໄດເນາະ ເອົາຂຶ້ນລົດ ບັດໄຟໄໝ້ເວນໄດ ບໍ່ທັນຮອດປ່ານ ເວນຕາຍໄດພີ່ນ້ອງ ເບິ່ງຄືນໄດເນາະ ມັນເນາະ. ເອົາ ຕົວບວດໃໝ່ເດີ ໄປທາງໃນເນາະ ໂຈມເດີ ໂຈມເດີ ທາງຕົວບວດໃໝ່ເນາະ ນີ້ ເຄື່ອງກໍໃຫ້ເພິ່ນໄປນຳຊຸດຫຼາຍໆເນາະ ໃຫ້ເພິ່ນໄປເປັນ ເພິ່ນກໍສະໜິດກັບທຸກຄົນນັ້ນແຫຼະ ທຸກຄົນເລີຍໃນບ້ານ ພຸ້ນແຫຼະບັດນີ້ເນາະ ຫາກຳລັງເຮັດວຽກວັດ ຫາກະໂຈະສອງສາມມື້ທຸກຄົນ ເພິ່ນກໍມາເສຍຊີວິດແລ້ວ ເພິ່ນເສຍຊີວິດມື້ບຸນນາຄອງໄຜ່ເດີທຸກຄົນ ມື້ດຽວກັນກັບບຸນນາຄອງໄຜ່ນະເນາະ ເພາະວ່າຕອນກາງເວັນນີ້ເພິ່ນກໍຍັງໄປຫຼິ້ນໝາກກະລັອກ ຍັງໄປຫາແຫ່ພະນຳກັນຢູ່ທຸກຄົນ ບັດພໍຕົກມາຕອນເຢັນ ເພິ່ນວ່າຊິໄປອັນບຸນອີກເທື່ອໜຶ່ງ ໄປເບິ່ງໝໍລຳເລື່ອງຫັ້ນແຫຼະທຸກຄົນ ເພາະວ່າໂຍະລົດ ກໍຖືວ່າເປັນວິນາທີສຸດທ້າຍທີ່ວ່າ ໂຍະລົດຂຶ້ນແຕ່ຄັນໄດທຸກຄົນ ໄດ້ ມາຊ່ວຍແບ່ງເບົາພາລະ ແລ້ວກໍລົດນັ້ນລົ້ມທຸກຄົນ ເພິ່ນນະລົ້ມຕົກລົງມາແລ້ວກໍຢຸດຫາຍໃຈເລີຍ ເຂົາເຈົ້າ ແລະຕົກຄັນໄດໂຕນີ້ ໂຍະລົດຂຶ້ນເທິງ ຊິເອົາລົດຂຶ້ນໄປໄວ້. ນີ້ແຫຼະ ເຮົາໄປຂາຍຈັກຈັນນະ ບໍ່ຈື່ເຮົາ ຈັກແລ້ວບັດນີ້. ເພງວ່າເພງລາວ ຫຼືວ່າ ໂອ້ຍ ຊິຫາຍາກເດ້ເນາະ ເຈົ້າພໍ່ຊຽງຊຸນມັນຈຶ່ງເບິດສະໄໝເດ້. ເອົາຂຶ້ນລົດນຳເດີ ພາຂີ້ຄ້ານ ພາຂີ້ຄ້ານ ຈານສຸກ ບວດໃໝ່ຂຶ້ນເລີຍ ເຫຼືອງສະຫຼຸເລີຍ ສົມວ່າບວກຈູນເພິ່ນ ເອົາຂຶ້ນເທິງລົດ ທັງຕົວເຮົາ ນີ້ແຫຼະ ທ່ານຕອງ ເອົາຂຶ້ນໄປເລີຍ ໃຫ້ເຫຼືອງສະຫຼຸຢູ່ນີ້ ມັນຍັງງາມເນາະ ສົມວ່າເປັນລູກທີ່ດີເນາະ ຖືວ່າສົ່ງພໍ່ຂຶ້ນ ເປັນວິນາທີສຸດທ້າຍ ພີ່ນ້ອງເຮົາ. ອ້າວ ບຸນນາຫາທາງຂຶ້ນບໍ່ໄດ້ ໂຈມຂຶ້ນແດ່ ພໍ່ກໍໄດ້ ເລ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 ຢູ່. ເອົາ ຢູ່ທາງໜ້າເດີ ຈັກໜ້ອຍຕົກເດ້. ເນາະ ເຈົ້າ ເອົາ ກະພີ່ນ້ອງເຮົາເນາະ ເວລານາທີກະພໍດີ ບ່າຍ 2 ໂມງຍັງ 15 ນາທີເນາະ ກະຈະໄດ້ເຄື່ອນອອກຈາກເຮືອນເນາະ ຄືບ້ານນາມົງນ້ອຍ ເມືອງໄຊພູທອງ ແຂວງສະຫວັນນະເຂດ ພີ່ນ້ອງເຮົາກະມີບັນດາຍາດຕິພີ່ນ້ອງການນຳທຸກພາກສ່ວນ ທັງໃກ້ແລະໄກ ກະໄດ້ມາສົ່ງເສຍເພິ່ນເປັນຄັ້ງສຸດທ້າຍເນາະ. ກະສະແດງຄວາມຂອບອົກຂອບໃຈມາຍັງບັນດາທ່ານທຸກພາກສ່ວນເນາະ ທີ່ໄດ້ມາຮ່ວມໃນງານມື້ນີ້ ພີ່ນ້ອງເຮົາກະມີສິ່ງໃດເນາະ ທີ່ບໍ່ພຽງພໍໃນການຮັບຕ້ອນ ກະຂໍອະນຸຍາດບາດຄຳເນາະ ຂໍໃຫ້ບັນດາທ່ານສົ່ງເສຍແລ້ວ ຮອດປ່າຊ້າແລ້ວ ກໍຂໍໃຫ້ບັນດາທ່ານກັບບ້ານຍັງເຮືອນໃຫ້ຕະຫຼອດປອດໄພເນາະ ໃຫ້ຢູ່ດີມີແຮງ ພາລະກິດການງານເນາະ ສົມເລັດໃນໜ້າທີ່ການງານເບິດສູ່ຜູ້ສູ່ຄົນເດີ ພີ່ນ້ອງເຮົາເນາະ. ຖືວ່າມາຮອດນີ້ກະຈະໄດ້ໂຈະໄວ້ສ່ຳນີ້ ພີ່ນ້ອງເຮົາ ໂອກາດໜ້າກະຈຶ່ງວ່າກັນໃໝ່. ເຈົ້າ ຂໍກ່າວຄຳວ່າສະບາຍດີ. ແຂກຄົນກໍມາບໍ່ຫຼາຍທຸກຄົນ ເພາະວ່າມັນກະທັນຫັນເກີນໄປຫັ້ນແຫຼະເນາະທຸກຄົນ. ເອົາໄວ້ແຄ່ຄືນດຽວເອງທຸກຄົນເອີຍ. ເພິ່ນເສຍຕອນເວລາ 8 ໂມງແລງທຸກຄົນ ຫຼືວ່າ 2 ທຸ່ມເນາະ. ເພິ່ນກໍບໍ່ໄດ້ປະກາດເດ້ທຸກຄົນເອີຍ ຕອນເພິ່ນເສຍນະ ເພາະວ່າໃຜກໍໄປບຸນໝົດ ໄປບຸນນາຄອງໄຜ່ໝົດທຸກຄົນ. ປະກາດກໍຄືຊິບໍ່ມີໃຜມາເນາະ ຜູ້ມາກໍໃກ້ໆຊິດນີ້ແຫຼະທຸກຄົນເອີຍ ຜູ້ໃກ້ຊິດ ຜູ້ຢູ່ໃກ້. ສົ່ງສະການພໍ່ໃຫຍ່ເພັດເປັນຄັ້ງສຸດທ້າຍທຸກຄົນ. ລູກຫຼານກໍບວດນຳ. ຜູ້ຢູ່ກຸງເທບກໍມາບໍ່? ບໍ່ໄດ້ມາ ມາບໍ່ທັນບໍ່? ແມ່ນ ແຕ່ເພິ່ນກໍລົງເຮັດວຽກນຳໝູ່ຄູ່ມື້ ຄູ່ມື້ໄດ໋. ແມ່ນ ໝູ່ຕຶກແຮບໍ່ຂວັນທຸກຄົນ. ແຕ່ວ່າເພິ່ນກໍລຸ້ນໃຫຍ່ຫັ້ນແຫຼະເນາະ ແຕ່ວ່າໄປນຳກັນຫາຢູ່ຫາກິນນຳກັນຫັ້ນແຫຼະທຸກຄົນ. ບາດນີ້ກໍໄປຄົນລະພົບ ຢູ່ຄົນລະໂລກແລ້ວບາດ ຢູ່ຄົນລະໂລກແລ້ວບາດ. ວານນີ້ບ້ານເມຍເຂົາຕີໄກ່ໄດ໋ ເຂົາຫຼິ້ນໄກ່ຂະໜາດເດີ ໂອ້ ໄກ່ຫຼາຍຂະໜາດ. ຄົນມາສົ່ງສະການເພິ່ນ ຄົນທາງຫຼັງຂີ່ລົດຈັກເນາະ ມີລົດຈັກຂີ່ລົດຈັກ ມີລົດໃຫຍ່ກໍຂີ່ລົດໃຫຍ່ທຸກຄົນ. ລົດຂາຍນ້ຳຂາຍໃນນະໄປກ່ອນແຫຼະທຸກຄົນ. ແລະເນາະ ໄປໃກ້ໆ ອັນປ່າຊ້າເພິ່ນກໍຈະ ໄປເຮັດງານບໍ່? ເຮີ້ຍ ເປັນກໍວ່າພັງເບິ່ງ ຢ້ານບໍ່ໄດ້ເຮັດນາຊ້ຳດອກປີນີ້ ຄິດວ່າ ພັງໄປເບິ່ງສາກ່ອນ ຖ້າມັນຈອດຈັນກໍໄດ້ເຮັດຄືວ່າແຫຼະ ມັນວ່າບໍ່ໄດ້ຊ່ວງນີ້ ມັນບໍ່ມີເງິນໃຊ້. ຂາວຫຍ້າ ຍ່າງໄວແຕ່ ເພິ່ນບໍ່ໄດ້ໃຊ້ເພງທໍລະນີກັນແສງເດີທຸກຄົນ ເພິ່ນໃຊ້ເພງໝໍລຳ. ສົບໃຜມາກັບເຂົານີ້ທຸກຄົນ. ບ່ອນຕາຈູນຕາອ້ອມຢູ່ນັ້ນທຸກຄົນ ຫຼືວ່າພໍ່ໃຫຍ່ອ້ອມ ຕາຈ່ອຍ ບ່ອນກອງຂີ້ເຫຍື້ອທຸກຄົນ ເຂົາເຈົ້າບັກກອງຂີ້ເຫຍື້ອໄປທັບ ບ່ອນຈູດຕາຈ່ອຍບໍ່ຊ້ຳໃຜທຸກຄົນ ມີແຕ່ຕາຈ່ອຍຜູ້ດຽວຈູດໄດ້ນະ ແຕ່ແຖວນີ້ນັ້ນ ແຖວນີ້ນັ້ນ ເມຍຢູ່ຫັ້ນເນາະ ຜົວຢູ່ຫັ້ນ ແຖວລົດເກດິ້ງນີ້ເນາະ ເມຍ ໃກ້ໆ ກັນນະ ເບິ່ງ ເດ້ເມຍນະ ບໍ່ ເມຍລາວຕາຍຮອດຢູ່ 2 ເດືອນ 3 ເດືອນປາຍ 3 ເດືອນບໍ່ 3 ເດືອນປາຍ ລາວຕາຍເດືອນ 12 ໂອ້ ລາວຕາຍຢູ່ເດືອນ 1 ແລ້ວ ບໍ່ເວົ້າຫຼາຍ 3 ເດືອນປາຍ ເມຍເສຍຊີວິດກ່ອນ ລາວໂຊເລີຍເນາະ ເມຍນະໂຊ ໂຊແລ້ວກໍເສຍຊີວິດກ່ອນ ປະມານ 3 ເດືອນຄົນ ແລ້ວກໍຜົວມາເສຍອີກ ຜົວນີ້ເສຍແບບກະທັນຫັນ. ເຈົ້າຜູ້ຢູ່ໃກ້ນະ ເປັນແນວໃດເກາະ? ລາວລົ້ມ ລົ້ມລົງເລີຍ ຍູ້ລົດຂຶ້ນບໍ່? ບໍ່ໄດ້ຍູ້ໃດ໋. ເຮັດແນວໃດສະ ລົ້ມ? ລາວຈູງລົດໄປ ລາວກໍລົ້ມ. ບໍ່ທັນໄດ້ຍົກຂຶ້ນເທິງຊ້ຳ. ຍົກໄປໜ້ອຍດຽວ ຍົກໄປບໍ່ໄດ້ໄກ ກໍລົ້ມລົງ. ວ່າຊິເປັນເນາະ. ຊິຕາຍແລ້ວວ່າ ບໍ່ເຫັນຫາຍໃຈ. ລົ້ມລົງແລ້ວກໍບໍ່ໄດ້ຫາຍໃຈ. ນອນຢູ່ລວຍ. ແລ່ນຫາຄົນ. ໃຜເຫັນຜູ້ນຳຕິດ? ຂ້ອຍນີ້ແຫຼະ. ບໍ່ ຜູ້ຢູ່ໃກ້ເນາະ. ເຫັນຜູ້ດຽວອີກ. ບໍ່ ບໍ່ຫຼາຍບໍ່ໄປ. ຂ້ອຍຕ້ອງບໍ່ໄດ້ມາເດ້ ໄປເລີຍບໍ່? ເອີ ມາ ມາ ລະບວດເດ້ ຢືນໜ້າໝູ່ນະ. ຜູ້ໃດລູກລະ? ເຮັດທາງຫຼັງເຫັນ ຜູ້ທີ່ຊຸມໆ ຂອບຄຸນ. ເອີ ລູກລະບໍ່ນະ? ຂະຫຍັນແທ້ນະ ດູນະ ເອີ ກ້ຽງພໍ່ເຫັນບໍ່? ອັນນີ້ບໍ່ໂດນມັນ. ເອົາຕັ້ງໄວ້ແຖວນີ້ແລ້ວ ໄວ້ກິນນ້ຳ. ໃຫ້ເຂົາເຂົ້າກ່ອນ. ອັນນີ້ ເອົາລະທຸກຄົນ ຈັ່ງໃດນ້ອງມວຍຊິໄດ້ລາຄລິບໄປແຕ່ພຽງເທົ່ານີ້ ພໍ້ກັນຄລິບໜ້າທຸກຄົນຈ້າ ສະບາຍດີ.